ສະບາຍດີ. ຄລິບນີ້ຈະມາສອນວິທີການສ້າງລິງປະຊຸມອອນລາຍຜ່ານໂປຣແກຣມ Meet ຂອງ Google ວ່າເຮົາຈະສ້າງແບບໃດ. ກ່ອນອື່ນໃຫ້ໄປເປີດເວັບບຣາວເຊີ ເປັນບຣາວເຊີຂອງໂຕໃດກໍໄດ້. Google ຂ້ອຍໃຊ້ນີ້ຂອງ Microsoft ເປີດຂຶ້ນມາ ແລ້ວພິມຊ່ອງຄົ້ນຫາຄຳວ່າ Meeting Google ແລ້ວກໍ Enter. ຫຼັງຈາກມັນຂຶ້ນມາແລ້ວໃຫ້ເຂົ້າໄປໂຕ Meet ນີ້ເນາະ Google Meeting Google Meet Online Video Call ນີ້ Meeting and Conference. ຫຼັງຈາກມັນຂຶ້ນມາໜ້ານີ້ເນາະ ເຮົາຈະເຂົ້າປະຊຸມເລີຍກໍໄດ້ເນາະ ແລ້ວສົ່ງລິງໃຫ້ຜູ້ທີ່ເຮົາຕ້ອງການໃຫ້ເຂົາເຈົ້າເຂົ້າປະຊຸມຮ່ວມນຳ. ແຕ່ວ່າທີ່ນີ້ຂ້ອຍຈະບໍ່ເຂົ້ານີ້ເລີຍເນາະ ຂ້ອຍຈະຕິດຕັ້ງໃຫ້ມັນລົງໃນຄອມໄວ້ກ່ອນ ເພື່ອມັນສະດວກໃນການປະຊຸມຂ້າງໜ້າເນາະ. ຂຶ້ນມາໜ້ານີ້ເຮົາກໍຄລິກເຂົ້າຢູ່ທີ່ນີ້ເນາະ ບ່ອນສາມຈຸດນີ້ ຈະເປັນຂອງເວັບບຣາວເຊີຂອງ Google ຫຼືວ່າຂອງ Microsoft ກໍຄືກັນ. ຄລິກເຂົ້ານີ້ ແລ້ວເລື່ອນລົງມາຫາຄຳວ່າແອັບ ມັນຈະຂຽນວ່າຕິດຕັ້ງ ຕິດຕັ້ງ Google Meet ນະ ຄລິກເຂົ້າໄປ ແລ້ວມັນຈະຟ້ອງຂຶ້ນມາວ່າເຈົ້າຕ້ອງການຕິດຕັ້ງບໍ່ ເຮົາກໍວ່າຕິດຕັ້ງ. ມັນຈະເປັນຂອງໜ້າຂອງມັນເນາະ ໜ້າຂອງໂປຣແກຣມ ມັນຈະຕິດຕັ້ງເຂົ້າຄອມຂອງເຮົາໂດຍຕົງເລີຍເນາະ. ແລ້ວມັນຈະຟ້ອງຂຶ້ນມານີ້ ເປັນວ່າ ໜຶ່ງ ປັກໝຸນກັບແຖບງານບໍ ຄືປັກໝຸນໄວ້ແຖວນີ້ເນາະ ແຖວລຸ່ມນີ້ເນາະ ເຮົາກໍຕິກຖືກໄວ້. ປັກໝຸນໄວ້ທີ່ໜ້າຈໍເລີ່ມຕົ້ນ ມັນຈະເຂົ້າມານີ້ເນາະ ເຂົ້າບ່ອນໜ້າຈໍເລີ່ມຕົ້ນ ຫຼືສ້າງທາງລັດຂອງເດັສທັອບ. ຖ້າເຈົ້າສ້າງ ມັນກະຈະປາກົດຢູ່ໜ້າຈໍເຮົາ. ຖ້າບໍ່ໄດ້ສ້າງກະຄລິກໃສ່ນີ້ ແຕ່ຖ້າຜູ້ໃດບໍ່ຕ້ອງການໃຫ້ມັນສ້າງຂຶ້ນຢູ່ໜ້າຈໍ ເພື່ອບໍ່ໃຫ້ມັນຮົກກັບໜ້າຈໍຄອມເຮົາ ກະຄລິກອອກ. ຫຼືວ່າເລີ່ມຕົ້ນເຂົ້າສູ່ອຸປະກອນໂດຍອັດຕະໂນມັດ ໝາຍຄວາມວ່າໂຕນີ້ເວລາເຮົາເປີດຄອມຂຶ້ນມາ ມັນຈະເປີດຂຶ້ນມາໂດຍໂອໂຕ້ໃຫ້ເຮົານະ. ແຕ່ວ່າຂ້ອຍບໍ່ໃສ່ນະ ບໍ່ໄດ້ຊິໃສ່ ກະຕິກໃສ່ໝົດສອງ ແລ້ວກະອະນຸຍາດ ມັນຈະຂຶ້ນມາຢູ່ນີ້ນະ. ເວລາເຮົາປິດມັນ ມັນຈະຂຶ້ນມາບໍ່? ມັນວ່າຕ້ອງການຮັກສາໂປຣແກຣມນີ້ໄວ້ທີ່ເທສບາບໍ່ ກະຄລິກແຢສ. ເນີ້ຍ ມັນຈະຂຶ້ນມານີ້ນະ ມັນຈະຂຶ້ນມານີ້ ມັນຈະຂຶ້ນມາໝ່ອງນີ້ນະ ແລ້ວກະຄລິກອອກເລີຍ. ມາເທື່ອໜ້າເຮົາຢາກສ້າງລິງປະຊຸມ ເຮົາກໍຄລິກເຂົ້າໂປຣແກຣມໂຕຂອງມັນຢູ່ລຸ່ມນີ້ເລີຍ. ຖ້າຂອງຜູ້ໃດບໍ່ຂຶ້ນຄືຄອມນີ້ ແຕ່ຢາກເອົາໂປຣແກຣມມາໄວ້ນີ້ເນາະ ເວລາເຮົາເປີດໂປຣແກຣມຂຶ້ນ ມັນຟ້ອງຢູ່ນີ້ ເຮົາກໍຄລິກຂວາເຂົ້ານີ້ນະ ມັນຈະຂຶ້ນວ່າ Pin to Text Bar ນີ້ ເຮົາຄລິກເຂົ້າ ແຕ່ວ່າໂຕນີ້ຂ້ອຍເອົາມາໄວ້ນີ້ ມັນຈຶ່ງບອກວ່າ Unpin ຖ້າເຮົາຄລິກ Unpin ມັນຈະອອກນະ. ຫຼັງຈາກເຮົາເປີດຂຶ້ນມາແລ້ວ ເຮົາກໍເຂົ້າທີ່ປະຊຸມ ການປະຊຸມໃໝ່ນີ້ ມັນຈະອອກມາເປັນສາມສະເຕັບ. ໜຶ່ງ ສ້າງປະຊຸມໄວ້ພາຍຫຼັງ ໝາຍເຮົາກຳນົດເວລາໄວ້. ສອງ ເລີ່ມປະຊຸມທັນທີ ຫຼືກຳນົດເວລາໃນ Google ປະຕິທິນກໍໄດ້ເນາະ. ແຕ່ວ່າເອົາໂຕທີສອງນີ້ ໂຕບ່ອນເລກບວກ ເລີ່ມການປະຊຸມທັນທີ. ເມື່ອມັນຂຶ້ນມາໜ້ານີ້ແລ້ວ ອັນນີ້ຄືລິງຂອງມັນນີ້ ເຮົາບໍ່ຟ້າວຄັດລອກ ເຮົາໄປຕັ້ງຄ່າມັນກ່ອນ ກົດອອກກ່ອນ. ຫຼັງຈາກນັ້ນເຮົາມາເຫັນຢູ່ຂວາມືດ້ານລຸ່ມນີ້ ມັນຈະມີຢູ່ສາມ ສີ່ ຫ້າ ໂຕນີ້ຄັດລອກເພື່ອສົ່ງຫາ. ໂຕທີສອງນີ້ແມ່ນຈຳນວນຄົນທີ່ເຂົ້າມາປະຊຸມ. ໂຕທີສາມ ໂຕນີ້ອະນຸຍາດສົ່ງທາງຂໍ້ຄວາມເນາະ ໝາຍຄວາມວ່າເຮົາສາມາດສົ່ງຂໍ້ຄວາມຫາຜູ້ໃດຜູ້ໜຶ່ງ. ແລະໂຕສາມຫຼ່ຽມນີ້ນະ ໂຕນີ້ມັນການປັບແຕ່ງສ່ວນເສີມຕ່າງໆ. ມາເຂົ້າໂຕສຸດທ້າຍ ໂຕເປັນຮູບກະແຈນີ້ນະ ໂຕນີ້ສຳຄັນ. ໂຕນີ້ເຮົາຈະຕັ້ງຄ່າການຈັດຕັ້ງກອງປະຊຸມຕ່າງໆ ເຊັ່ນວ່າໃຫ້ຜູ້ເຂົ້າຮ່ວມໂດຍທີ່ບໍ່ຕ້ອງກົດເຂົ້າມາແລ້ວ ບໍ່ຕ້ອງລໍຖ້າໃຫ້ຜູ້ສົ່ງລິງປະຊຸມຮັບນະ ກໍກົດເປີດ ມັນຈະເປີດໝົດ. ໂຕນີ້ຜູ້ຈັດການປະຊຸມຕ້ອງເຂົ້າຮ່ວມກ່ອນໃຜເນາະ. ອັນນີ້ໝາຍຄວາມວ່າຖ້າເຮົາບໍ່ເຂົ້າຮ່ວມ ຄົນອື່ນກໍຈະເຂົ້າຮ່ວມບໍ່ໄດ້ ເຮົາບໍ່ຕ້ອງເປີດ. ສ່ວນໂຕລຸ່ມນີ້ ປະເພດການເຂົ້າເຖິງປະຊຸມ ໂຕນີ້ເຮົາຄລິກເຂົ້າທີ່ໂຕເປີດເລີຍເນາະ. ໂຕນີ້ມັນສະແດງໃຫ້ເຫັນວ່າ ຜູ້ທີ່ເຂົ້າມາ ຜູ້ທີ່ເຫັນລິງເຂົ້າມາເນາະ ແລ້ວກົດລິງມັນຈະເຂົ້າມາເລີຍເນາະ ບໍ່ຖ້າໃຫ້ເຮົາອະນຸຍາດກໍໄດ້. ຫຼັງຈາກເຮົາກໍກົດອອກໄປເນາະ. ສ່ວນໂຕສາມຈ້ຳນີ້ ແມ່ນການປັບແຕ່ງເນາະ ໜ້າເດັສທັອບວ່າໃຫ້ມັນແສງຈັກຄົນ. ເຮົາຄລິກເຂົ້າໄປໂຕສາມຈ້ຳ ແລ້ວເຂົ້າມາປ່ຽນເລເອົາເນາະ ຫຼືວ່າເປັນຮູບສັນຍະລັກສີ່ຫຼ່ຽມນີ້ຕິດຕໍ່ກັນ ຄລິກເຂົ້າໄປເນາະ. ບາງຄົນຕັ້ງເຂົ້າມາໃໝ່ນີ້ ມັນຈະເຫຼືອຢູ່ທີ່ຫົກເນາະ. ເຮົາຕ້ອງປັບຂຶ້ນໃຫ້ໄປ 49. ໂຕນີ້ເປັນໂຕຂອງຟຣີ ສະນັ້ນມັນສະແດງໄດ້ແຕ່ 49 ຄົນເນາະ. ແຕ່ຖ້າໂຕເຮົາຈ່າຍເງິນ ມັນສະແດງໄດ້ເປັນ 100 200 300 ຫຼືອາດຮອດ 500 ເປັນ 1000 ຄົນກໍໄດ້ ແລ້ວແຕ່ເຮົາຂຶ້ນກັບເຮົາຈ່າຍເງິນເຂົາ. ແຕ່ໂຕນີ້ເປັນໂຕຟຣີເນາະ. ແລ້ວກໍຄລິກຂຶ້ນມາຮອດ 49 ແລ້ວກໍຄລິກອອກ. ເວລາຄົນມາປະຊຸມມັນຈະສະແດງນີ້ 49 ຄົນ ສະແດງຢູ່ເຕັມໜ້າຈໍເຮົາ. ຫຼັງຈາກນັ້ນເຮົາກໍໄປຊອກລິງເນາະ ຄລິກເຂົ້າທີ່ນີ້ ບ່ອນໄມ້ທ້ວງໄມ້ຫຍັງ ຄລິກເຂົ້ານີ້ ມັນຈະມີລິງເນາະ. ແລ້ວເຮົາກໍຄັດລອກລິງໂຕນີ້ ຄັດລອກຂໍ້ມູນການເຂົ້າຮ່ວມເນາະ ແລ້ວກໍໄປເປີດແອັບໃດແອັບໜຶ່ງທີ່ເຮົາຈະສົ່ງໃຫ້ເຂົາ. ຕົວຢ່າງວ່າ ແລ້ວຂ້ອຍຈະສົ່ງໃຫ້ຜູ້ໃດຜູ້ໜຶ່ງເນາະ ວ່າສົ່ງໃຫ້ໃຜກໍໄດ້ ກໍສົ່ງໃຫ້ຜູ້ນີ້ເນາະ. ຄລິກເຂົ້ານີ້ ແລ້ວຄລິກຂວາ ແລ້ວກໍວາງ ຫຼືເຮົາຈະຂຽນຫຍັງໃສ່ກໍໄດ້ເນາະ. ແຕ່ເຮົາບໍ່ຂຽນ ເຮົາຂຽນວ່າລະບົບປະຊຸມບໍ ລິງລະບົບປະຊຸມບໍ ລິງປະຊຸມວັນທີເວລາ ແລ້ວແຕ່ເຮົາຈະຂຽນໃສ່ກໍໄດ້. ແຕ່ບໍ່ຂຽນ ເຮົາກໍຄລິກສົ່ງເລີຍ. ຫຼັງຈາກນັ້ນ ຜູ້ທີ່ເຂົ້າຮ່ວມເຂົາຈະມາຄລິກລິງຕົວນີ້ເນາະ. ສົມມຸດວ່າຂ້ອຍຄລິກອອກເນາະ ແລ້ວອັນລິງນີ້ຄົນສົ່ງມາໃຫ້ ຂ້ອຍຄລິກເຂົ້ານີ້ ແຕ່ວ່າຕົວນີ້ມັນຈະເປີດໄປທີ່ເວັບບຣາວເຊີເນາະ. ອັນນີ້ເຂົາກໍວ່າເຂົ້າຮ່ວມເລີຍນີ້. ຫຼັງຈາກເຮົາກໍເຂົ້າມາຮ່ວມໄດ້. ອັນນີ້ຖືວ່າເປັນເທັກນິກນ້ອຍໆເນາະ ໃນການສ້າງລິງປະຊຸມ.